ສະບາຍດີພີ່ນ້ອງ ມາເບິ່ງອັນນັ້ນ ບັກອາໂປລກິນເຂົ້າ ຫວານ ແລ້ວໄປຫັກກະຕິງປາແລ້ວໄປກິນ. ມາເບິ່ງກິນອັນນັ້ນ ໜໍ່ໄມ້ກັບໄຂ່ເພິ່ນກິນ. ໄຂ່ວ່າ ອະໄລ. ນີ້ເມນູເພິ່ນ ໄຂ່ກັບໜໍ່ໄມ້ ແຈ່ວ. ມາເບິ່ງເພິ່ນປ້ອນຄຳກ່ອນ. ແຈ່ວກໍແຈ່ວຖ່ານພີ່ນ້ອງເອີຍ ເບິ່ງ ບໍ່ແມ່ນແຈ່ວປາແດກ. ເຂົາບໍ່ກິນດອກແຈ່ວຖ່ານ. ແຈ່ວໝົກກະຫຼົກດຳປີໆ. ເອົາແມ່ເດີ. ແຊບບໍ່? ບັກອາໂປລຊື່. ຜູ້ໃດຢາກຕິດຕາມທາງຊ່ອງຢູທູບ taostudio.com. ຈັກຄລິບແລ້ວ? ຄລິບແລກກໍກິນອັນນັ້ນ ຜັກກະໂດນກັບສົ້ມມົດແດງ. ຊອກດູ ເຂົາຕັ້ງເດີຈ່າຍຈະ ເອົາແກະເລື່ອງເລີຍບໍ່ຈ່າຍ ໃສ່ຈ່າຍຢູ່. ໄປຖ່າຍໝົດກູຈ້າ ບາງທາງນຳລົງ. ກິນເລີຍເດີ ອ້າຍບໍ່ໄດ້ ກິນແບບສະໃຈເລີຍ. ອະລ່ອຍ ອະລ່ອຍ. ຢູ່ຖຽງນາ ຊຸດເກົ່າເວລາເດີມ. តែແກະຍະແດດນີ້ ແຕ່ເນາະ ແຕ່ເນາະ ນະ ຂອງຢາບ ເອົາໜັງມາຈວກ ຍະກະເທງ ຈວກດຽວ ຈວກດຽວ ຕັ້ງໄວ້ດອກ ເຕັມເສື້ອ ນາຍົກເລີຍ ຈາກັນໃຫຍ່ມາຈາກລະປອນ ຈາງລຳເຈາະໜຶ່ງແຈ່ວ. ເຈົ້າຫາແກຈະໂດນ. ເອົາແລ້ວ ຢາມເພື່ອນ ແມ່ກະຂະໂປນກໍໄດ້ບໍ່ປາຍ ມັນຈະເອົາໄປ.